ພິທີປາຖະກະຖາຫວນຄືນມູນເຊື້ອ ວັນທີ 8 ມີນາ ຄົບຮອບ 115 ປີ ພາຍໃຕ້ຄຳຂວັນທີ່ວ່າ ສິດທິ, ຄວາມສະເໝີພາບ ແລະ ຄວາມເຂັ້ມແຂງ ເພື່ອແມ່ຍິງ ແລະ ເດັກນ້ອຍຍິງທຸກຄົນ ຂອງສະຫະພັນແມ່ຍິງຮາກຖານພະແນກການເງິນແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 21 ມີນາ 2025 ຢູ່ທີ່ຫ້ອງປະຊຸມຄັງເງິນ. ເປັນກຽດເຂົ້າຮ່ວມຫວນຄືນວັນສຳຄັນໃນຄັ້ງນີ້ ໂດຍແມ່ນທ່ານ ສີສະຫງ່າ ແກ້ວປະເສີດ ຄະນະພັກຮາກຖານ ພະແນກການເງິນແຂວງບໍລິຄຳໄຊ, ມີຄະນະປະທານສະຫະພັນແມ່ຍິງຮາກຖານ, ສະມາຊິກແມ່ຍິງທົ່ວພະແນກການເງິນແຂວງເຂົ້າຮ່ວມ, ເຊິ່ງທ່ານໄດ້ຍົກໃຫ້ເຫັນມູນເຊື້ອປະຫວັດຄວາມເປັນມາຂອງວັນແມ່ຍິງສາກົນ ແຕ່ຕົ້ນກຳເນີດຈົນເຖິງປັດຈຸບັນ, ບັນດາອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ ແລະ ກອງປະຊຸມຕ່າງໆ ກ່ຽວກັບແມ່ຍິງໃນລະດັບສາກົນ, ພາກພື້ນ ແລະ ອາຊຽນ, ນະໂຍບາຍກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ວັນທີ 8 ມີນາ ແມ່ນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະອັນພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ, ເປັນການລະນຶກເຖິງການຕໍ່ສູ້ຂອງແມ່ຍິງເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບ, ປະຊາທິປະໄຕຄືກັນກັບຜູ້ຊາຍ, ທວງໃຫ້ນາຍທຶນແກ້ໄຂຊີວິດການເປັນຢູ່, ມີລະບອບປ້ອງກັນສຸຂະພາບຂອງແມ່ຍິງ ແລະ ເດັກນ້ອຍ. ຂະບວນການຕໍ່ສູ້ຂອງແມ່ຍິງໄດ້ແຜ່ຂະຫຍາຍກວ້າງອອກໄປສູ່ປະເທດນາຍທຶນຢູ່ທະວີບເອີຣົບ, ເຊິ່ງໃນປີ 1910 ໄດ້ຈັດກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດຢູ່ທີ່ໂກເປນຮາກ ນະຄອນຫຼວງຂອງປະເທດແດນມາກ, ໂດຍມີຜູ້ແທນ 100 ກວ່າຄົນ ຈາກ 117 ປະເທດເຂົ້າຮ່ວມ. ກອງປະຊຸມດັ່ງກ່າວໄດ້ຮັບຮອງ ແລະ ຕົກລົງເອົາວັນທີ 8 ມີນາຂອງທຸກໆປີ ເປັນວັນແມ່ຍິງສາກົນ. ນັບແຕ່ນັ້ນມາ, ສຳລັບສະຫະພັນແມ່ຍິງລາວສ້າງຕັ້ງຂຶ້ນໃນວັນທີ 20 ກໍລະກົດ ປີ 1955 ເຄື່ອນໄຫວພາຍໃຕ້ແນວທາງນະໂຍບາຍຂອງພັກ, ລັດຖະທຳມະນູນ ແລະ ກົດໝາຍ, ໂດຍສະເພາະກົດໝາຍວ່າດ້ວຍສະຫະພັນແມ່ຍິງລາວ. ສູນກາງສະຫະພັນແມ່ຍິງລາວມີຖານະທຽບເທົ່າກະຊວງອົງການໃນກົງຈັກການຈັດຕັ້ງລັດ, ມີສາຍໃຍການຈັດຕັ້ງແຕ່ສູນກາງຮອດທ້ອງຖິ່ນ, ມີພາລະບົດບາດເປັນອົງການຕົວແທນໃນການພັດທະນາ, ການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກສະຫະພັນແມ່ຍິງລາວ, ການສຶກສາອົບຮົມ, ເຕົ້າໂຮມຄວາມສາມັກຄີ, ເສີມຂະຫຍາຍສິດເປັນເຈົ້າຂອງແມ່ຍິງລາວ ແລະ ສົ່ງເສີມຄວາມກ້າວໜ້າ, ຄວາມສະເໝີພາບຍິງຊາຍ, ຮັກສາ ແລະ ສົ່ງເສີມຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວບັນດາເຜົ່າ, ປຸກລະດົມແມ່ຍິງລາວເຂົ້າຮ່ວມໃນການປົກປັກຮັກສາ ແລະ ພັດທະນາປະເທດຊາດ. ທ່ານຍັງໄດ້ຮຽກຮ້ອງໃຫ້ຄະນະປະທານສະຫະພັນແມ່ຍິງຮາກຖານ ພະແນກການເງິນ ຕະຫຼອດຮອດສະມາຊິກແມ່ຍິງທຸກສະຫາຍ ຈົ່ງໄດ້ເຊີດຊູຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ປະຕິບັດວຽກງານສຳເລັດຕາມຄາດໝາຍ.